ໃນວັນທີ 6 ມີນາ 2025 ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ນຳຕົວໄວໜຸ່ມທີ່ມົ້ວສຸມດື່ມນ້ຳກະທ່ອມຢູ່ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ຈຳນວນ 32 ຄົນ, ຍິງຫ້າຄົນ ມາສຶກສາອົບຮົມ ໂດຍການເຂົ້າຮ່ວມຂອງທ່ານພັນເອກ ວັນນະສັກ ທອງອຸໄລ ຮອງຫົວໜ້າກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ, ມີຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ແລະ ຫົວໜ້າຄ້າຍຄຸມຂັງດັດສ້າງເຂົ້າຮ່ວມ. ທ່ານພັນເອກ ວັນນະສັກ ທອງອຸໄລ ໄດ້ຍົກໃຫ້ເຫັນເຖິງຜົນຮ້າຍ, ໄພອັນຕະລາຍຂອງການດື່ມນ້ຳກະທ່ອມ, ເຊິ່ງມັນຈະສົ່ງຜົນກະທົບໂດຍກົງຕໍ່ສຸຂະພາບ ທັງໄລຍະສັ້ນ ແລະ ໄລຍະຍາວ, ເພາະນ້ຳກະທ່ອມຈະອອກລິດຕໍ່ລະບົບປະສາດ, ໂດຍສະເພາະແມ່ນຜູ້ທີ່ດື່ມຈຳນວນຫຼາຍ ຈະເກີດມີອາການວິນຫົວ, ມຶນງົງ, ງ່ວງເຫງົາ, ຫງຸດຫງິດ, ນອນບໍ່ຫຼັບ. ນອກນີ້ຍັງສົ່ງຜົນກະທົບຕໍ່ລະບົບລຳໄສ້, ເຮັດໃຫ້ປຸ້ນທ້ອງ, ປວດຮາກ, ປວດທ້ອງ ແລະ ຖ້າໃຊ້ຮ່ວມກັບສິ່ງເສບຕິດອື່ນໆ ອາດເພີ່ມຄວາມສ່ຽງທີ່ຈະເກີດຜົນຂ້າງຄຽງທີ່ຮ້າຍແຮງຕໍ່ສຸຂະພາບ ແລະ ນ້ຳກະທ່ອມຍັງຜິດຕໍ່ລະບຽບກົດໝາຍ, ເພາະກະທ່ອມຖືເປັນພືດທີ່ມີສານເສບຕິດ. ການສຶກສາອົບຮົມໄວໜຸ່ມມົ້ວສຸມດື່ມນ້ຳກະທ່ອມໃນຄັ້ງນີ້ ກໍເພື່ອເຮັດໃຫ້ເຂົາເຈົ້າຮູ້ໄດ້ເຖິງຜົນຮ້າຍ, ໄພອັນຕະລາຍຂອງການດື່ມນ້ຳກະທ່ອມ ແລະ ເຮັດໃຫ້ພວກເຂົາພ້ອມກັນຢຸດເຊົາ, ປ່ຽນແປງຕົນເອງ, ບໍ່ໃຫ້ໄປຫຍຸ້ງກ່ຽວກັບມັນອີກ. ພ້ອມນັ້ນ, ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກໍໄດ້ເຮັດບົດບັນທຶກ ແລະ ສົ່ງໃຫ້ຜູ້ປົກຄອງ ເພື່ອນຳໄປສຶກສາອົບຮົມລູກຫຼານຂອງຕົນຕື່ມອີກ.